ເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ເຂົ້າກວດກາຮ້ານບັນເທີງແຫ່ງໜຶ່ງ ພາຍຫຼັງໄດ້ຮັບຫາງສຽງ ແລະ ການລາຍງານຈາກປະຊາຊົນວ່າ ຮ້ານດັ່ງກ່າວໄດ້ເປີດບໍລິການກາຍໂມງເວລາກຳນົດ ແລະ ເປີດເພງສຽງເນືອງນັນ ສ້າງຄວາມເດືອດຮ້ອນ ແລະ ລົບກວນການພັກຜ່ອນຂອງປະຊາຊົນໃນບໍລິເວນອ້ອມຂ້າງ. ຜ່ານການລົງກວດກາຕົວຈິງຢູ່ສະຖານທີ່ດັ່ງກ່າວ, ເຈົ້າໜ້າທີ່ວິຊາສະເພາະສາມາດກວດພົບ ແລະ ກັກຕົວໄວລຸ້ນທີ່ກຳລັງປາຕີ້ມົ້ວສຸມສິ່ງມຶນເມົາ ແລະ ສິ່ງເສບຕິດ ປະເພດປຸມເປົ້າ ບັນຈຸສານໄນຕຣັສອອກໄຊ ຈຳນວນ 17 ຄົນ, ໃນນີ້ເປັນເພດຍິງຫົກຄົນ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ນຳຕົວທັງໝົດມາສອບສວນຢູ່ພະແນກວິຊາສະເພາະ. ຜ່ານການສອບສວນ, ພວກກ່ຽວທັງໝົດໄດ້ຍອມຮັບສາລະພາບວ່າ ໄດ້ຮ່ວມກັນມົ້ວສຸມສິ່ງມຶນເມົາ ແລະ ເສບສານເສບຕິດປຸມເປົ້າຢູ່ສະຖານທີ່ດັ່ງກ່າວແທ້. ຕໍ່ກັບກໍລະນີນີ້, ເຈົ້າໜ້າທີ່ຈຶ່ງໄດ້ເຮັດບົດບັນທຶກສຶກສາອົບຮົມກ່າວເຕືອນບັນດາໄວລຸ້ນກຸ່ມດັ່ງກ່າວ, ພ້ອມທັງໄດ້ມອບໃຫ້ພໍ່ແມ່ ແລະ ຜູ້ປົກຄອງຮັບຕົວໄປສຶກສາອົບຮົມ ແລະ ຕັກເຕືອນຕື່ມອີກ ເພື່ອໃຫ້ພວກກ່ຽວຮັບຮູ້ ແລະ ເຂົ້າໃຈເຖິງຜົນຮ້າຍ, ຫັນມາປະພຶດຕົນເປັນຄົນດີຂອງສັງຄົມ ແລະ ບໍ່ໃຫ້ກັບໄປມົ້ວສຸມຕື່ມອີກ. ສຳລັບເຈົ້າຂອງຮ້ານບັນເທີງດັ່ງກ່າວ, ເຈົ້າໜ້າທີ່ໄດ້ເຮັດບົດບັນທຶກກ່າວເຕືອນ ແລະ ສຶກສາອົບຮົມຢ່າງເຂັ້ມງວດ, ໂດຍຫ້າມບໍ່ໃຫ້ເປີດບໍລິການກາຍໂມງ, ກາຍເວລາ ແລະ ຫ້າມບໍ່ໃຫ້ເປັນບ່ອນອຳນວຍຄວາມສະດວກໃຫ້ແກ່ກຸ່ມໄວລຸ້ນ ມາໃຊ້ບ່ອນມົ້ວສຸມຢາເສບຕິດຢ່າງເດັດຂາດ. ຫາກເຈົ້າໜ້າທີ່ກວດພົບເຫັນການລະເມີດໃນຄັ້ງຕໍ່ໄປ, ແມ່ນຈະໄດ້ດຳເນີນຄະດີ ແລະ ປະຕິບັດມາດຕະການຕາມລະບຽບກົດໝາຍຢ່າງເດັດຂາດ.